ມື້ນີ້ນ້ອງແຕນເຮັດຫຍັງນໍ? ໜຶ້ງເຂົ້າ. ຂຶ້ນໄປເອົາອັນກ່ອນເດີ. ມື້ນີ້ບໍ່ໄດ້ມາເຂົ້າ ອຸ່ນເຂົ້າເຢັນກິນ. ຫຼັງຈາກນ້ອງແຕນໜຶ້ງເຂົ້າແລ້ວ ນ້ອງແຕນຊິກຽມເຄື່ອງໄປໂຮງຮຽນ. ຖ້າມັນສຸກ.